ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ເຈົ້າ, ຂ່າວເຊົ້າອະລຸນໃໝ່ປະຈຳມື້ວັນເສົາ ວັນທີ 19 ເມສາ 2025 ພົບໂຄສົກ ພັນງາ ສຸດທິພົງ ພ້ອມດ້ວຍຂ້າພະເຈົ້າ ດວງວິເສດ ມິດທິຍາພອນ ນຳສະເໜີຂ່າວເຊົ້າຂອງເຮົາໃນມື້ນີ້. ເຊິ່ງວ່າມື້ນີ້ກໍເປັນມື້ພັກຜ່ອນຂອງຫຼາຍໆຄົນ, ເຊິ່ງວ່າບາງຄົນກໍຈະອອກໄປທ່ຽວ ຫຼືວ່າສັງສັນ ເນື່ອງໃນໂອກາດບຸນປີໃໝ່ລາວ. ເຊິ່ງວ່າບຸນປີໃໝ່ລາວເຮົາໃນປີນີ້ກໍແມ່ນ ຖ້າທຽບກັບປະຕິທິນກໍແມ່ນພວກເຮົາໄດ້ພັກຍາວຢູ່ ພັກຍາວເນາະ. ເຈົ້າ ແຕ່ວ່າເວົ້າເລື່ອງວ່າການສະເຫຼີມສະຫຼອງບຸນປີໃໝ່ລາວໃນປີນີ້ ຕັ້ງແຕ່ເໜືອຮອດໃຕ້ເລີຍ ເຈົ້າ ເຫັນວ່າມີບັນຍາກາດທີ່ຄຶກຄື້ນ. ແມ່ນແລ້ວ ແຕ່ວ່າໃນຂະນະດຽວກັນນັ້ນ ມາເລື່ອງໜຶ່ງທີ່ຢາກຈະເວົ້ານັ້ນກໍຄືເລື່ອງຂອງການເກີດອຸບັດຕິເຫດ. ແມ່ນແລ້ວ ຍັງມີຕົວເລກສູງຢູ່ ເຈົ້າ ທ່ານຜູ້ຊົມ. ສະນັ້ນ ໜຶ່ງໃນສາເຫດຂອງການເກີດອຸບັດຕິເຫດນີ້ກໍແມ່ນມາຈາກນັກຂັບຂີ່ບໍ່ເຄົາລົບຕໍ່ກົດລະບຽບຈະລາຈອນ ກໍເຮັດໃຫ້ເວລາການເກີດອຸບັດຕິເຫດນີ້ກໍຈະນຳມາເຊິ່ງຄວາມເສຍຫາຍທາງດ້ານຊີວິດ ແລະ ຊັບສິນ. ເຈົ້າ ທ່ານຜູ້ຊົມ, ຂ່າວເຊົ້າຂອງພວກເຮົາທຳອິດນີ້ຈະໄປຕິດຕາມທີ່ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 ຢູ່ທີ່ນະຄອນຫຼວງຮ່າໂນ້ຍ ຫວຽດນາມ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ເຂົ້າຢ້ຽມຄຳນັບ ແລະ ພົບປະກັບການນຳຂັ້ນສູງຂອງພັກລັດຫວຽດນາມ. ໃນລະຫວ່າງວັນທີ 16 ຫາ 17 ເມສາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງເຂົ້າຢ້ຽມຄຳນັບທ່ານ ເລືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ພົບປະກັບທ່ານ ເຈີນແທງເມິນ ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 ຢູ່ທີ່ນະຄອນຫຼວງຮ່າໂນ້ຍ ຫວຽດນາມ. ໃນການສົນທະນາ, ນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຕາງໜ້າພັກ, ລັດ ແລະ ປະຊາຊົນລາວ ເວົ້າລວມ, ເວົ້າສະເພາະຄອບຄົວສີພັນດອນ ສະແດງຄວາມຮູ້ບຸນຄຸນ ແລະ ສະແດງຄວາມຂອບໃຈຢ່າງໝົດຈິດໝົດໃຈມາຍັງພັກ, ລັດ ແລະ ປະຊາຊົນຫວຽດນາມ ທີ່ໄດ້ໄວ້ອາໄລລະດັບຊາດເປັນເວລາ 2 ວັນ ແຕ່ວັນທີ 4 ຫາ 5 ເມສາ 2025 ຕໍ່ການຈາກໄປຢ່າງບໍ່ມີວັນຫວນກັບຄືນມາຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິເສດໄດ້ແຕ່ງຕັ້ງຄະນະຜູ້ແທນຂັ້ນສູງສຸດເດີນທາງໄປເຂົ້າຮ່ວມໄວ້ອາໄລ ແລະ ເຂົ້າຮ່ວມພິທີຊາປະນະກິດສົບລະດັບຊາດໃນວັນທີ 7 ເມສາ 2025. ໂອກາດດຽວກັນນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ພົບປະສອງຝ່າຍກັບທ່ານ ຟ້າມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສອງຝ່າຍໄດ້ຕີລາຄາສູງຕໍ່ບັນດາໝາກຜົນທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດຍາດມາໄດ້ ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງແຕ່ລະພັກ, ໂດຍສະເພາະແມ່ນການຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຕ່ລະພັກ ເພື່ອເປັນພື້ນຖານສຳຄັນ ແລະ ເປັນການປະກອບສ່ວນໃຫ້ແກ່ການກະກຽມການຈັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ຈະມີຂຶ້ນໃນຕົ້ນປີ 2026. ສອງຝ່າຍຍັງໄດ້ແຈ້ງໃຫ້ກັນຊາບບາງສະພາບທີ່ພົ້ນເດັ່ນ ກໍຄືເຫດການສຳຄັນຕ່າງໆທີ່ຈະມີຂຶ້ນໃນປີ 2025 ເຊິ່ງເປັນປີທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງສອງປະເທດ. ບັນດາກິດຈະກຳສຳຄັນຕ່າງໆ ຈະເປັນການໂຄສະນາ ແລະ ເຜີຍແຜ່ມູນເຊື້ອຄວາມເປັນມາ ແລະ ຄວາມໝາຍຄວາມສຳຄັນຂອງສາຍພົວພັນພິເສດທີ່ມີໜຶ່ງບໍ່ມີສອງໃນໂລກ. ສອງຝ່າຍໄດ້ມີຄວາມເປັນເອກະພາບສູງ ແລະ ຕີລາຄາວ່າການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາມີໝາກຜົນສູງ ແລະ ສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ມີການພົບປະແລກປ່ຽນຄະນະຜູ້ແທນແຕ່ລະຂັ້ນສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ, ໂດຍເນັ້ນປະສິດທິພາບ ແລະ ຄຸນນະພາບຫຼາຍຂຶ້ນ. ພິເສດສອງຝ່າຍຍັງໄດ້ພ້ອມກັນປຶກສາຫາລື ແລະ ຕີລາຄາຄືນການຈັດຕັ້ງປະຕິບັດໝາກຜົນຂອງຂໍ້ຕົກລົງສອງກົມການເມືອງຂອງສອງພັກ, ກໍຄືຜົນຂອງກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ ທີ່ໄດ້ຈັດຂຶ້ນຕົ້ນເດືອນມັງກອນ 2025 ແລະ ເປັນເອກະພາບກັນໃນກອງປະຊຸມດັ່ງກ່າວ, ໂດຍສະເພາະແມ່ນບັນດາໂຄງການທີ່ຮ່ວມມືມີລັກສະນະຍຸດທະສາດຕ່າງໆ. ນອກຈາກນີ້ສອງຝ່າຍຍັງໄດ້ແລກປ່ຽນທັດສະນະ ແລະ ຄວາມຄິດເຫັນບາງບັນຫາໃນພາກພື້ນ ແລະ ສາກົນທີ່ສອງຝ່າຍມີຄວາມສົນໃຈ. ມາຕໍ່ດ້ວຍຂ່າວກອງປະຊຸມເຊື່ອມຊຶມເອກະສານປັບປຸງກົງຈັກການຈັດຕັ້ງຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ໂດຍໄດ້ມີຂຶ້ນໃນມື້ວັນທີ 18 ເມສາ 2025 ນີ້ ທີ່ຫໍວັດທະນະທຳແຫ່ງຊາດ ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມເປັນປະທານຂອງທ່ານ ທອງສະລິດ ມັງໜໍເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ, ມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍຄະນະບໍລິຫານງານພັກ, ສະມາຊິກພັກ, ພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ຈຸດປະສົງກໍເພື່ອເຊື່ອມຊຶມບັນດານິຕິກຳທີ່ກ່ຽວຂ້ອງກັບການປັບປຸງກົງຈັກການຈັດຕັ້ງ, ສ້າງຄວາມເປັນເອກະພາບທາງດ້ານແນວຄິດໃຫ້ແກ່ທາງຄະນະພັກ, ຄະນະນຳ, ຕະຫຼອດຮອດສະມາຊິກພັກ, ພະນັກງານທົ່ວກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃຫ້ຮັບຮູ້ເຂົ້າໃຈ ແລະ ເຫັນໄດ້ເຖິງເຫດຜົນ ແລະ ຄວາມຈຳເປັນທີ່ຕ້ອງໄດ້ປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແລະ ເພື່ອຊີ້ແຈງໃຫ້ຮັບຊາບກ່ຽວກັບທາງຄະນະຮັບຜິດຊອບການໂອນວຽກງານສື່ມວນຊົນ ກໍຄືວຽກງານຖະແຫຼງຂ່າວ ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ໃນໂອກາດດັ່ງກ່າວນີ້, ທ່ານນາງ ສວນສະຫວັນ ວິຍະເກດ ກໍໄດ້ລາຍງານເຖິງສະພາບການຈັດຕັ້ງປະຕິບັດວຽກງານ ພາກພະນັກງານຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຕໍ່ກອງປະຊຸມວ່າ ສື່ມວນຊົນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປັດຈຸບັນແມ່ນຢູ່ພາຍໃຕ້ການຄຸ້ມຄອງຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ໂດຍມີກົມສື່ມວນຊົນທີ່ມີພາລະບົດບາດໃນການຮັບຜິດຊອບການປະຕິບັດຕາມກົດໝາຍວ່າດ້ວຍສື່ມວນຊົນສະບັບປັບປຸງປີ 2016 ເຊິ່ງກົມສື່ມວນຊົນແມ່ນມີໜ້າທີ່ໃນການອອກໃບອະນຸຍາດ, ກວດກາເນື້ອຫາ, ຕິດຕາມການເຄື່ອນໄຫວ ແລ້ວລາຍງານຕໍ່ທາງຄະນະນຳຂອງກະຊວງເປັນແຕ່ລະໄລຍະຢ່າງເປັນປົກກະຕິ, ໂດຍທິດທາງສູງສຸດແມ່ນມາຈາກພັກປະຊາຊົນປະຕິວັດລາວ. ສື່ປະກອບມີສາມປະເພດ ກໍຄື ສື່ຂອງລັດ, ສື່ເອກະຊົນ ແລະ ສື່ທ້ອງຖິ່ນ, ເຊິ່ງການຄຸ້ມຄອງພາຍໃຕ້ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ຜ່ານກົມສື່ມວນຊົນ ແມ່ນໄດ້ເຮັດໜ້າທີ່ໃນການປະສານຢ່າງມີລະບົບ. ສື່ທຸກປະເພດແມ່ນຕ້ອງໄດ້ສົ່ງບົດລາຍງານປະຈຳປີ ແລະ ແຜນດຳເນີນງານໃຫ້ທາງກົມນັ້ນຢ່າງເປັນປົກກະຕິ ຕາມທີ່ໄດ້ກຳນົດໄວ້, ເຮັດໃຫ້ມີຄວາມເປັນລະບຽບຮຽບຮ້ອຍໃນການຄຸ້ມຄອງ ແລະ ຕິດຕາມກວດກາການເຄື່ອນໄຫວຢ່າງມີປະສິດທິພາບ. ສື່ທັງໝົດແມ່ນສາມາດປະຕິບັດຕາມທິດທາງຂອງພັກໄດ້ຢ່າງສອດຄ່ອງ, ຮັບປະກັນການເຜີຍແຜ່ຂໍ້ມູນທີ່ສະໜັບສະໜູນການປົກຄອງຂອງພັກລັດ, ການພັດທະນາປະເທດຊາດ ແລະ ການສ້າງຄວາມສາມັກຄີພາຍໃນຊາດ. ກອງປະຊຸມໃນຄັ້ງນີ້ ບັນດາຜູ້ເຂົ້າຮ່ວມໄດ້ພ້ອມກັນຮັບຟັງໂອ້ລົມຂອງທ່ານ ທອງສະລິດ ມັງໜໍ່ເມກ, ພ້ອມທັງໄດ້ຮັບຟັງການເຜີຍແຜ່ການເຊື່ອມຊຶມບັນດາເອກະສານເນື້ອໃນ ແລະ ມະຕິຕ່າງໆ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ມະຕິວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ຄຳແນະນຳ, ແຈ້ງການ, ລາຍຊື່ຄະນະຮັບຜິດຊອບກ່ຽວກັບການໂອນວຽກງານສື່ມວນຊົນ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃຫ້ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ໃນມື້ວານນີ້ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະໄດ້ເຊັນປຶ້ມໄວ້ອາໄລອະດີດນາຍົກລັດຖະມົນຕີແຫ່ງມາເລເຊຍ ທີ່ສະຖານທູດມາເລເຊຍປະຈຳລາວ. ໃນຕອນບ່າຍວັນທີ 18 ເມສາ 2025 ທີ່ສະຖານເອກອັກຄະລັດຖະທູດແຫ່ງປະເທດມາເລເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ໄດ້ຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງພະນະທ່ານ ຕູນ ອັບດຸນລາ ອາມັດ ບາດາວີ ອະດີດນາຍົກລັດຖະມົນຕີຄົນທີ 5 ແຫ່ງມາເລເຊຍ ໃນວັນທີ 14 ເມສາ 2025 ໂດຍມີເນື້ອໃນດັ່ງນີ້. ໃນນາມລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະຊາຊົນລາວ ກໍຄືໃນນາມສ່ວນຕົວ, ພວກຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈ ແລະ ເຫັນອົກເຫັນໃຈຢ່າງສຸດຊຶ້ງ ຕໍ່ການຈາກໄປຂອງພະນະທ່ານ ຕູນ ອັບດຸນລາ ອາມັດ ບາດາວີ ອະດີດນາຍົກລັດຖະມົນຕີຄົນທີ 5 ແຫ່ງມາເລເຊຍ. ພວກຂ້າພະເຈົ້າຂໍບິແບ່ງຄວາມທຸກໂສກມາຍັງລັດຖະບານ ແລະ ປະຊາຊົນມາເລເຊຍ, ໂດຍສະເພາະຄອບຄົວ ແລະ ຍາດພີ່ນ້ອງຂອງພະນະທ່ານ ຕູນ ອັບດຸນລາ ອາມັດ ບາດາວີ ມາ ນະ ໂອກາດນີ້ດ້ວຍ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ນີ້ເນາະ, ໄດ້ມີຄົນເຈັບທີ່ເຂົ້າໄປປິ່ນປົວຢູ່ຕາມໂຮງໝໍແຫ່ງຕ່າງໆ, ໂດຍສະເພາະກໍແມ່ນໂຮງໝໍໃຫຍ່ ເຊັ່ນວ່າໂຮງໝໍມິດຕະພາບ 150 ຕຽງ ຫຼືວ່າໂຮງໝໍມະໂຫສົດ. ໃນນີ້ເອງ ທາງເບື້ອງຂອງໂຮງໝໍມະໂຫສົດນີ້ ນັບຕັ້ງແຕ່ວັນທີ 10 ຈົນເຖິງວັນທີ 16 ເມສາ 2025 ນີ້ ພະແນກສຸກເສີນແມ່ນໄດ້ຮັບຄົນເຈັບເຂົ້າມາປິ່ນປົວຫຼາຍກວ່າ 1,200 ຄົນ, ໃນນັ້ນມີຄົນເຈັບທີ່ເກີດອຸບັດຕິເຫດຕາມທ້ອງຖະໜົນຫຼາຍກວ່າ 120 ກໍລະນີ. ແຕ່ຖ້າວ່າທຽບໃສ່ໃນປີ 2024 ທີ່ຜ່ານມາ ເຫັນໄດ້ວ່າເພີ່ມຂຶ້ນ 20 ສ່ວນຮ້ອຍ ແລະ ສ່ວນໜຶ່ງສາເຫດແມ່ນມາຈາກການດື່ມສິ່ງມຶນເມົາແລ້ວຂັບຂີ່ ເປັນອີກສາເຫດຫຼັກຂອງການເກີດອຸບັດຕິເຫດ. ຈາກການລົງຕິດຕາມເກັບກຳຂໍ້ມູນຂອງທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 17 ເມສາ 2025, ດຣ. ແສງທະວີ ໄຊທອງປານ ຮອງຫົວໜ້າພະແນກສຸກເສີນ ໂຮງໝໍມະໂຫສົດ ໄດ້ໃຫ້ຮູ້ວ່າ ເພື່ອເປັນການເຝົ້າລະວັງໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ, ພະແນກສຸກເສີນແມ່ນໄດ້ຈັດປ່ຽນແພດໝໍປະມານ 10 ກວ່າຄົນ ປະຈຳການຕະຫຼອດ 24 ຊົ່ວໂມງ ເພື່ອໃຫ້ການບໍລິການແກ່ຄົນເຈັບ. ໃນ 7 ວັນອັນຕະລາຍ ມັນຈະແມ່ນ ຄືພວກກະທົບຊີ້ນະເນາະ, ພວກກະທົບ ຍົກຕົວຢ່າງວ່າ ອຸບັດຕິເຫດທ້ອງຖະໜົນບໍ່ຊີ້ນະເນາະ ຫຼືວ່າອັນອື່ນໆ ອາລະວາດຕີກັນບໍ່ໃນຊ່ວງສົງການນັ້ນນະເນາະ. ເຮົາຈະເກັບກຳສະຖິຕິໄດ້ລະແມ່ນ 121 ຄົນເນາະ, ໃນນັ້ນຈະມີແມ່ຍິງຢູ່ 52 ຄົນ. ໂດຍສ່ວນໃຫຍ່ແລ້ວກຸ່ມອາຍຸທີ່ວ່າເຂົ້າມາໃຊ້ບໍລິການ ກ່ຽວກັບອຸບັດຕິເຫດຫັ້ນ ຈະແມ່ນກຸ່ມອາຍຸໃນລະຫວ່າງ 25 ຫາ 45 ປີນະ. ນັບແຕ່ວັນທີ 10 ຫາ 16 ເມສາ, ຄົນເຈັບທີ່ເຂົ້າມາປິ່ນປົວໃນພະແນກສຸກເສີນມີທັງໝົດ 1,200 ກວ່າຄົນ. ໃນນີ້ ຄົນເຈັບທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນມີທັງໝົດ 121 ຄົນ, ເປັນຍິງ 52 ຄົນ, ສ່ວນໃຫຍ່ມີອາຍຸແຕ່ 25 ຫາ 45 ປີ. ສາເຫດຫຼັກໆແມ່ນເກີດຈາກການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ. ຈາກອັດຕາສ່ວນຮັບຄົນເຈັບທີ່ເກີດຈາກອຸບັດຕິເຫດ ເມື່ອທຽບກັບປີ 2024, ປີ 2025 ພະແນກສຸກເສີນໂຮງໝໍມະໂຫສົດຮັບຄົນເຈັບທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນເພີ່ມຂຶ້ນ 20 ສ່ວນຮ້ອຍ. ເຈົ້າ ປີກາຍນີ້ໜ້ອຍຢູ່ ແຕ່ວ່າມີເຄສທີ່ວ່າໜັກເນາະ ສາມເຄສ ຈົນໄດ້ຜ່າຕັດແບບກະທົບສະໝອງເລີຍເນາະ ແລ້ວກໍມີຂາຫັກເນາະ ເຮົາກໍໄດ້ສົ່ງໄປໂຮງໝໍມິດຕະພາບ. ແຕ່ສຳລັບປີນີ້ແມ່ນບໍ່ມີເນາະ ມີຕັ້ງແຕ່ບາດແຜທຳມະດາ ເລີ້ນທຳມະດາຊື່ເນາະ. ເຮົາມາສັງເກດເບິ່ງວ່າໂດຍທົ່ວໄປແລ້ວລະ ອຸບັດຕິເຫດທ້ອງຖະໜົນນີ້ ມັນຮູ້ສຶກວ່າມັນກ່ຽວຂ້ອງກັນກັບການດື່ມເນາະ ການດື່ມ ແລ້ວກະຂັບລົດ ໂດຍສະເພາະແມ່ນລົດຈັກເຮົານີ້ແຫຼະເນາະ ລົດຈັກເຮົາ ກໍຈະວ່າເປັນປະມານ 90 ເປີເຊັນໝົດເລີຍເນາະ ສະຖິຕິນີ້ເນາະ ທີ່ວ່າພົວພັນລະຫວ່າງອຸບັດຕິເຫດກັບການດື່ມນີ້ນະເນາະ. ດຣ. ແສງທະວີ ໄຊທອງປານ ຍັງໃຫ້ຮູ້ຕື່ມອີກວ່າ ການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ ຍັງເປັນສາເຫດສຳຄັນທີ່ກໍ່ໃຫ້ເກີດອຸບັດຕິເຫດ, ສົ່ງຜົນໃຫ້ເກີດຄວາມເສຍຫາຍທາງຊີວິດກໍຄືຊັບສິນ. ສະນັ້ນ, ການປະຕິບັດກົດລະບຽບຈະລາຈອນ, ປະຕິບັດຕາມແຈ້ງການ ແລະ ຄຳແນະນຳ ຍັງເປັນມາດຕະການສຳຄັນທີ່ຈະຊ່ວຍຫຼຸດຜ່ອນການບາດເຈັບທີ່ເກີດຈາກອຸບັດຕິເຫດ. ແລະ ໃນລະຫວ່າງວັນທີ 11 ຫາ 16 ເມສາ 2025 ແມ່ນມີຄົນເຈັບສຸກເສີນເຂົ້າມາປິ່ນປົວຢູ່ທີ່ໂຮງໝໍມິດຕະພາບທັງໝົດແມ່ນ 889 ກໍລະນີ, ກະທົບລວມແມ່ນ 463 ກໍລະນີ ແລະ ອຸບັດຕິເຫດທ້ອງຖະໜົນ 331 ກໍລະນີ, ເສຍຊີວິດກ່ອນມາຮອດໂຮງໝໍແມ່ນສອງກໍລະນີ. ອັນນີ້ແມ່ນຈາກຂໍ້ມູນດັ່ງກ່າວ, ອຸບັດຕິເຫດແມ່ນຍັງເປັນໜຶ່ງໃນສາເຫດທີ່ກໍ່ໃຫ້ເກີດຄວາມເສຍຫາຍທາງຊີວິດ ແລະ ຊັບສິນ. ຕາມການໃຫ້ຂໍ້ມູນຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 17 ເມສາ 2025 ຂອງ ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ, ໂດຍໃຫ້ຮູ້ວ່ານັບແຕ່ວັນທີ 11 ຫາ 17 ເມສາ 2025 ເຊິ່ງເປັນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ໂຮງໝໍມິດຕະພາບໄດ້ຮັບຄົນເຈັບສຸກເສີນເຂົ້າມາປິ່ນປົວທັງໝົດ 889 ກໍລະນີ, ໃນນີ້ມີກໍລະນີກະທົບຫົວ 463 ກໍລະນີ ແລະ ຄົນເຈັບທີ່ເກີດຈາກອຸບັດຕິເຫດເທິງທ້ອງຖະໜົນ 331 ກໍລະນີ, ຍິງ 77 ກໍລະນີ, ເຂົ້ານອນ 66 ກໍລະນີ, ເຂົ້າຫ້ອງ ICU ຫົກກໍລະນີ, ເສຍຊີວິດກ່ອນຮອດໂຮງໝໍສອງກໍລະນີ. ນອກນັ້ນກໍຍັງມີຄົນເຈັບທີ່ໃຊ້ສານເບື່ອເມົາ 27 ກໍລະນີ, ໂດຍໄດ້ນອນຫ້ອງ ICU ສີ່ກໍລະນີ. ລວມທັງໝົດ 331 ນີ້ ໄດ້ສົ່ງເຂົ້ານອນໂຮງໝໍມີຈຳນວນ 66 ກໍລະນີ. ໃນນັ້ນ ຫົກກໍລະນີແມ່ນຄົນເຈັບ ກໍລະນີທີ່ວ່າແມ່ນຄົນເຈັບໜັກ ເຖິງຂັ້ນໄດ້ເຂົ້າຫ້ອງ ICU ແຕ່ວ່າກະລາຍງານທີ່ຜ່ານມາແມ່ນມີກໍລະນີເສຍຊີວິດສອງກໍລະນີທີ່ໄດ້ເຂົ້າມາສຸກເສີນເຮົານີ້ ແຕ່ວ່າແມ່ນເສຍຊີວິດມາຈາກທາງນອກ ເຂົ້າມາກະແມ່ນວ່າຄົນເຈັບແມ່ນໜັກ ແລະກະອາການຊີວິດບໍ່ມີແລ້ວເນາະ ຖືວ່າໃຫ້ການເຊີດຊູຫຍັງກະບໍ່ໄດ້ແລ້ວ ເພາະວ່າຄົນເຈັບເສຍຊີວິດມາແຕ່ທາງພາກສ່ວນນອກ ແລະ ນອກຈາກນັ້ນກໍແມ່ນມີຈຳນວນ 27 ກໍລະນີທີ່ວ່າໄດ້ແມ່ນກຸ່ມໄວລຸ້ນເນາະ ກຸ່ມຊາວໜຸ່ມທີ່ໄດ້ໃຊ້ສິ່ງມຶນເມົາປະສົມກັບ ບັນດາສານເສບຕິດອື່ນໆ ເປັນຕົ້ນກໍແມ່ນພວກໂຄລາເຈນບໍ ຫຼືວ່ານ້ຳກະທ່ອມ. ອັນນີ້ແມ່ນພວກເຮົາກໍມີຂໍ້ມູນ ມີສະຖິຕິ ມີຕົວເລກ ມີ 27 ກໍລະນີໄລຍະ 6 ວັນທີ່ຜ່ານມານັ້ນເນາະ. ສະນັ້ນແລ້ວ ແຕ່ວ່າກໍບໍ່ມີຄົນເຈັບໜັກເນາະ ທີ່ວ່ານຳໃຊ້ນ້ຳກະທ່ອມ ຫຼືວ່າໃຊ້ສານເສບຕິດຫັ້ນ ກໍເຊີດຊູອາການໃນເບື້ອງຕົ້ນ ແລ້ວກໍກັບບ້ານໝົດທຸກກໍລະນີ. ຊັ້ນໃນໄລຍະທີ່ຜ່ານມາ ກໍແມ່ນມີຕົວເລກ ມີການບໍລິການທີ່ໄດ້ເຂົ້ານອນ ກໍແມ່ນຖືວ່າຍັງຢູ່ໃນອາການທີ່ຄົງທີ່ຢູ່ ແລ້ວກໍບໍ່ມີຄົນເຈັບທີ່ວ່າເສຍຊີວິດຢູ່ພາຍໃນໂຮງໝໍ ທີ່ໄລຍະມາຮອດໂຮງໝໍ ມີແຕ່ສອງກໍລະນີທີ່ວ່າເສຍຊີວິດກ່ອນມາຮອດໂຮງໝໍ. ສຳລັບສະຖິຕິຄົນເຈັບໃນວັນທີ 11 ຫາ 16 ເມສາ 2025 ຫຼື ໄລຍະ 7 ວັນອັນຕະລາຍ ສາມາດສັງລວມໄດ້ຄື ວັນທີ 11 ເມສາ ມີຄົນເຈັບມາປິ່ນປົວທັງໝົດ 129 ກໍລະນີ, ກະທົບລວມ 67 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 60 ກໍລະນີ, ຍິງ 12 ກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ. ວັນທີ 12 ເມສາ ມີຄົນເຂົ້າມາກວດທັງໝົດ 136 ກໍລະນີ, ກະທົບລວມ 66 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 50 ກໍລະນີ, ຍິງ 10 ກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ, ເຂົ້ານອນຫ້ອງ ICU ສອງກໍລະນີ, ໃຊ້ສານເບື່ອເມົາ ສີ່ກໍລະນີ. ວັນທີ 13 ເມສາ ມີຄົນເຈັບມາກວດທັງໝົດ 148 ກໍລະນີ, ກະທົບລວມ 70 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 47 ກໍລະນີ, ຍິງ ເກົ້າກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ໃຊ້ສານເບື່ອເມົາ 10 ກໍລະນີ, ນອນ ICU ສອງກໍລະນີ. ໃນວັນທີ 14 ເມສາ ມີຄົນມາກວດທັງໝົດ 160 ກໍລະນີ, ກະທົບລວມ 86 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 57 ກໍລະນີ, ຍິງ 16 ກໍລະນີ, ເຂົ້ານອນໂຮງໝໍ ເຈັດກໍລະນີ, ໂດຍນອນຫ້ອງ ICU ມີ 11 ກໍລະນີ, ໃຊ້ສານເບື່ອເມົາ ເຈັດກໍລະນີ. ໃນການໃຊ້ສານເບື່ອເມົານີ້ ໄດ້ນອນຫ້ອງ ICU ມີສອງກໍລະນີ. ວັນທີ 15 ເມສາ ມີຄົນເຈັບມາກວດທັງໝົດ 177 ກໍລະນີ, ກະທົບລວມ 105 ກໍລະນີ, ອຸບັດຕິເຫດເທິງທ້ອງຖະໜົນ 65 ກໍລະນີ, ຍິງ 20 ກໍລະນີ, ເຂົ້ານອນໂຮງໝໍ 17 ກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ເສຍຊີວິດກ່ອນມາຮອດໂຮງໝໍ ໜຶ່ງກໍລະນີ, ໃຊ້ສານເບື່ອເມົາ ສີ່ກໍລະນີ, ນອນ ICU ສອງກໍລະນີ. ໃນວັນທີ 16 ເມສາ ມີຄົນເຈັບມາກວດທັງໝົດ 139 ກໍລະນີ, ກະທົບລວມ 69 ກໍລະນີ, ເກີດຈາກອຸບັດຕິເຫດທາງທ້ອງຖະໜົນ 52 ກໍລະນີ, ຍິງ 10 ກໍລະນີ, ເຂົ້ານອນໂຮງໝໍ ເກົ້າກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ເສຍຊີວິດມາກ່ອນຮອດໂຮງໝໍ ໜຶ່ງກໍລະນີ, ໃຊ້ສານເບື່ອເມົາ ມີສອງກໍລະນີ, ໃນນີ້ນອນຫ້ອງ ICU ໜຶ່ງກໍລະນີ. ຈະພາທ່ານຜູ້ຊົມມາເບິ່ງກ່ຽວກັບຂໍ້ມູນຈາກທາງສູນເລືອດແຫ່ງຊາດ ໄດ້ຮູ້ວ່າປັດຈຸບັນນີ້ຢູ່ໂຮງໝໍແຫ່ງຕ່າງໆ ຍັງມີຄວາມຕ້ອງການໃນການສະໜອງເລືອດໃຫ້ແກ່ຄົນເຈັບໃນແຕ່ລະວັນນີ້ຍັງບໍ່ທັນພຽງພໍ ເພາະວ່າເນື່ອງມາຈາກວ່າມີການຮັບບໍລິຈາກເລືອດນີ້ໃນແຕ່ລະວັນແມ່ນໄດ້ພຽງແຕ່ 50 ສ່ວນຮ້ອຍ ເຈົ້າ ແຕ່ວ່າໃນຄວາມຕ້ອງການນີ້ແມ່ນສູງກວ່ານັ້ນ. ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເຖິງວ່າໄລຍະຜ່ານມາ ສະຖາບັນເລືອດແຫ່ງຊາດຈະໄດ້ຈັດກິດຈະກຳເພື່ອປຸກລະດົມການບໍລິຈາກເລືອດໃນຮູບແບບຕ່າງໆ ລວມເຖິງໃນໂອກາດສຳຄັນຢ່າງຕໍ່ເນື່ອງ, ແຕ່ປະລິມານເລືອດທີ່ໄດ້ຮັບບໍລິຈາກ ໄດ້ປະມານ 50 ສ່ວນຮ້ອຍ ເມື່ອທຽບກັບຄວາມຕ້ອງການຕົວຈິງໃນການຕອບສະໜອງເລືອດໃຫ້ກັບໂຮງໝໍແຫ່ງຕ່າງໆ ພາຍໃນນະຄອນຫຼວງວຽງຈັນ. 2025 ນີ້ເນາະ ການຕອບສະໜອງເລືອດນີ້ກໍຍັງບໍ່ທັນໄດ້ພຽງພໍຄວາມຕ້ອງການເທື່ອ, ໝາຍຄວາມວ່າພວກເຮົາກະປຸກລະດົມບໍລິຈາກເລືອດຢ່າງຕໍ່ເນື່ອງ, ແຕ່ວ່າການຮັບບໍລິຈາກເລືອດມາຫັ້ນ ແມ່ນຍັງບໍ່ໄດ້ຕາມເປົ້າໝາຍທີ່ວາງໄວ້ເທື່ອ. ຄືໃນ 3 ເດືອນທີ່ຜ່ານມານີ້ເນາະ ການຮັບບໍລິຈາກເລືອດກໍບັນລຸແຕ່ 73 ເປີເຊັນຂອງແຜນການເທົ່ານັ້ນ. ສະນັ້ນຈຶ່ງເຫັນໄດ້ວ່າການຕອບສະໜອງເລືອດນີ້ກໍຍັງບໍ່ເປັນໄປຕາມທີ່ຄວາມຕ້ອງການຕາມຄົນເຈັບເທື່ອ. ມັນບົ່ງບອກໃຫ້ເຫັນວ່າ ໃນເມື່ອຄົນເຈັບມາຮັບ ຫຼືວ່າມາຕ້ອງການຢາກໄດ້ເລືອດໄປເຂົ້າປະກອບສ່ວນເຂົ້າໃນການປິ່ນປົວຫັ້ນ ກໍຈະມີຄວາມຫຍຸ້ງຍາກ ຍ້ອນວ່າເລືອດສຳຮອງພວກເຮົາຍັງບໍ່ມີ, ໂດຍສະເພາະແມ່ນຫຼັງໃນສະພາບປີໃໝ່ທີ່ຜ່ານມານີ້ ກໍເຫັນວ່າການຕອບສະໜອງເລືອດກໍຍິ່ງມີຄວາມຫຍຸ້ງຍາກສົມຄວນ, ເນື່ອງຈາກວ່າຄົນເຈັບທີ່ຕ້ອງການແມ່ນສູງ. ແລະກະຄວາມຕ້ອງການແມ່ນສູງ, ແຕ່ວ່າການຕອບສະໜອງເລືອດ ຜູ້ມາບໍລິຈາກເລືອດກະຍັງຕ່ຳຢູ່. ການບໍລິຈາກເລືອດຖືເປັນໜຶ່ງໃນການສະແດງນ້ຳໃຈແຫ່ງຄວາມມີມະນຸດສະທຳ, ສະແດງໃຫ້ເຫັນເຖິງການມອບຄຸນຄ່າແກ່ຊີວິດຂອງຄົນຄົນໜຶ່ງ ຕໍ່ກັບຄົນທີ່ເຮົາອາດຈະຮູ້ຈັກ ຫຼື ບໍ່ຮູ້ຈັກ, ເພາະປັດຈຸບັນຍັງບໍ່ທັນມີໂຮງງານໃດໃນໂລກທີ່ສາມາດຜະລິດເລືອດໄດ້. ມີແຕ່ຄົນເຮົາເທົ່ານັ້ນທີ່ສາມາດບໍລິຈາກເລືອດເພື່ອຊ່ວຍເຫຼືອຄົນເຈັບ. ດັ່ງນັ້ນ, ທຸກຄົນໃນສັງຄົມຕ້ອງມີສ່ວນຮ່ວມສະໝັກໃຈໃນການບໍລິຈາກເລືອດ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ. ຈາກການສົນທະນາກັບທ່ານ ອະດິສັກ ສີດາວົງ ຮອງຫົວໜ້າພະແນກລາຍການວິທະຍຸກະຈາຍສຽງແຫ່ງຊາດລາວ, ໜຶ່ງໃນຜູ້ບໍລິຈາກເລືອດດ້ວຍຄວາມສະໝັກໃຈ ໃຫ້ຮູ້ວ່າ ຕາມຄວາມຄິດສ່ວນຕົວແລ້ວ, ການບໍລິຈາກເລືອດເປັນການໃຫ້ທີ່ດີທີ່ສຸດ, ຈຶ່ງເຮັດໃຫ້ເຫັນຄວາມສຳຄັນເຂົ້າຮ່ວມກິດຈະກຳບໍລິຈາກເລືອດ, ເຊິ່ງນັບແຕ່ມື້ທີ່ເລີ່ມບໍລິຈາກຈົນມາເຖິງປັດຈຸບັນ ໄດ້ບໍລິຈາກເລືອດດ້ວຍຄວາມສະໝັກໃຈມາແລ້ວເກືອບ 50 ຄັ້ງ. ບໍລິຈາກເລືອດກໍເຮັດໃຫ້ເຮົາສຸຂະພາບແຂງແຮງຄືເກົ່າຫັ້ນແຫຼະເນາະ, ເພາະວ່າຜ່ານມາກໍເຂົ້າໃຈຜິດຄືກັນ ຄືກັບຫຼາຍໆຄົນຄິດວ່າການບໍລິຈາກເລືອດຈະເຮັດໃຫ້ບໍ່ສະບາຍ, ຈ່ອຍບໍ ຫຼືວ່າບໍ່ມີເຫື່ອມີແຮງ. ແທ້ຈິງແລ້ວແມ່ນຄວາມເຂົ້າໃຈຜິດເນາະ. ເຖິງວ່າເຮົາຈະມາບໍ່ບໍລິຈາກເລືອດກໍຢ່າ, ເລືອດເຮົາກໍຕາຍໄປໃນທຸກມື້ທຸກວັນຢູ່ແລ້ວ. ຄັນຊັ້ນມາບໍລິຈາກເລືອດ ສຸຂະພາບເຮົາຈະແຂງແຮງຄືເກົ່າ. ເຮົາກະເຮັດຕາມຫຼັກການສາກົນເນາະ ວ່າປະລິມານເທົ່າໃດທີ່ອອກໄປເນາະ 250 ຊີຊີບໍ 300 ຊີຊີ ແບບຊີ້ນະ ບວກກັບນ້ຳຢາທີ່ຢູ່ໃນຖົງຫັ້ນແລ້ວເນາະ. ຫຼັງຈາກບໍລິຈາກແລ້ວ ເຮົາກໍພັກຜ່ອນໜ້ອຍໜຶ່ງ ດື່ມນ້ຳ. ມື້ບໍລິຈາກນີ້ເຮົາກໍບໍ່ໄປຫຼິ້ນກິລາ ແບບຊີ້ ພັກຜ່ອນ ເຮົາກໍແຂງແຮງຄືເກົ່າ. ແຕ່ກ່ອນເຮົາຈະມາບໍລິຈາກ ເຮົາກໍຕ້ອງນອນໃຫ້ມັນອີ່ມ ຢ່າງໜ້ອຍກໍ 6-7 ຊົ່ວໂມງ ກິນເຂົ້າເຊົ້າ ແບບຊີ້ນະ ບໍ່ໃຫ້ດື່ມແອລກໍຮໍເນາະ. ຂ້າພະເຈົ້າກໍໝັ່ນມາເລື້ອຍໆເດ້ ແຕ່ມາເບິ່ງ ແລ້ວກໍເອົາໄປໂຄສະນາ ແລ້ວກໍໄປເວົ້າລະດົມ ແມ້ກະທັ່ງຄອບຄົວຂ້າພະເຈົ້າກໍມາບໍລິຈາກເລືອດ ລູກກໍສອງຄົນ ແລ້ວກໍທັງເມຍນຳເນາະ. ພວກເຮົາກໍບໍລິຈາກເລືອດເປັນຄອບຄົວທີ່ໃຫ້ຄວາມສຳຄັນກ່ຽວກັບວຽກງານນີ້ ເພາະວ່າຊີວິດຄົນເຮົາມັນກໍເວລາເຈັບເປັນກໍຕ້ອງການເລືອດແມ່ນບໍ່? ຖ້າວ່າເລືອດບໍ່ພຽງພໍ ຊີວິດກໍບໍ່ປອດໄພ. ຖ້າມາມີເລືອດພຽງພໍ ຊີວິດກໍປອດໄພ. ຈັ່ງຊັ້ນວ່າຢາກຂໍຮ້ອງທຸກຄົນມາບໍລິຈາກເລືອດນຳກັນ. ອີງຕາມແຜນການເຄື່ອນໄຫວປຸກລະດົມການບໍລິຈາກເລືອດ ປີ 2025 ສະຖາບັນເລືອດແຫ່ງຊາດໄດ້ວາງຄາດໝາຍສູ້ຊົນໃຫ້ໄດ້ເລືອດທັງໝົດ 80,400 ຖົງ. ເລືອດທີ່ໄດ້ຮັບບໍລິຈາກຈະຜ່ານຂັ້ນຕອນການກວດກາ ກ່ອນຈະສະໜອງໃຫ້ກັບຄົນເຈັບໜັກທີ່ຕ້ອງການເລືອດຢູ່ໂຮງໝໍແຫ່ງຕ່າງໆ. ສຳລັບທ່ານທີ່ສະໝັກໃຈບໍລິຈາກເລືອດ ຈະຕ້ອງເປັນຜູ້ທີ່ມີສຸຂະພາບແຂງແຮງດີ, ອາຍຸແຕ່ 17 ປີຂຶ້ນໄປ, ມີນ້ຳໜັກບໍ່ຫຼຸດ 45 ກິໂລກຣາມ. ສ່ວນສະຖານທີ່ບໍລິຈາກເລືອດ ແມ່ນສາມາດຕິດຕໍ່ໃຫ້ການບໍລິຈາກເລືອດໄດ້ຕະຫຼອດ 24 ຊົ່ວໂມງ ທີ່ສະຖາບັນເລືອດແຫ່ງຊາດ ຢູ່ບ້ານສີສະເກດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຫຼື ສາມາດບໍລິຈາກເລືອດໄດ້ທີ່ສະຖາບັນເລືອດແຕ່ລະແຂວງໃນຂອບເຂດທົ່ວປະເທດ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຮູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຮູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ມາເບິ່ງຕໍ່ທີ່ນັບແຕ່ວັນທີ 11 ຫາ 17 ເມສາ 2025 ທົ່ວປະເທດແມ່ນມີອຸບັດຕິເຫດເກີດຂຶ້ນທັງໝົດແມ່ນ 313 ລາຍ, ຫຼຸດລົງຈາກປີຜ່ານມາແມ່ນສາມລາຍ, ເທົ່າກັບ 0.94 ສ່ວນຮ້ອຍ ແລະ ມີຜູ້ເສຍຊີວິດແມ່ນ 26 ຄົນ, ຫຼຸດລົງເຈັດຄົນ ຖ້າທຽບໃສ່ປີຜ່ານມາ. ພັນເອກ ແກ້ວມາລາ ແສງທອງ ຮອງຫົວໜ້າກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ໄດ້ຖະແຫຼງຂ່າວຕໍ່ສື່ມວນຊົນວ່າ ນັບແຕ່ວັນທີ 11 ເຖິງ 17 ເມສາ 2025 ທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 313 ລາຍ, ຫຼຸດລົງຈາກປີທີ່ຜ່ານມາສາມລາຍ, ສົ່ງຜົນໃຫ້ມີຜູ້ເສຍຊີວິດ 26 ຄົນ. ຖ້າທຽບໃສ່ປີຜ່ານມາແມ່ນຫຼຸດລົງເຈັດຄົນ. ໃນນີ້ ອຸບັດຕິເຫດເກີດຂຶ້ນຫຼາຍກວ່າໝູ່ ແມ່ນຢູ່ແຂວງຈຳປາສັກ ເກີດຂຶ້ນ 40 ລາຍ, ຮອງລົງມາແມ່ນແຂວງວຽງຈັນ 38 ລາຍ, ພາຫະນະເປ່ເພ 538 ຄັນ, ຫຼຸດລົງ 29 ຄັນ, ຄົນໄດ້ຮັບບາດເຈັບ 521 ຄົນ, ຫຼຸດລົງ 73 ຄົນ ຖ້າທຽບໃສ່ປີ 2024. ສຳລັບນະຄອນຫຼວງວຽງຈັນ ມີອຸບັດຕິເຫດເກີດຂຶ້ນທັງໝົດ 35 ລາຍ, ຫຼຸດລົງສອງລາຍ, ພາຫະນະເປ່ເພ 66 ຄັນ, ຫຼຸດລົງ 12 ຄັນ, ຄົນໄດ້ຮັບບາດເຈັບ 30 ຄົນ, ຫຼຸດລົງ 19 ຄົນ, ເສຍຊີວິດສອງຄົນ, ຫຼຸດລົງສອງຄົນ. ປະຊາຊົນຫັ້ນເນາະ ເຄົາລົບລະບຽບກົດໝາຍການຈະລາຈອນໄດ້ດີຫຼາຍໃນຊ່ວງປີນີ້ເນາະ, ສະເພາະປີນີ້ນີ້ເນາະ ຖືວ່າຕາງໜ້າກົມຕຳຫຼວດຈະລາຈອນນີ້ກໍເຫັນໄດ້ວ່າເປັນອັນດີຫຼາຍທີ່ປະຊາຊົນເຂົ້າໃຈລະບຽບກົດໝາຍ. ໃນນັ້ນກໍຍັງມີຈຳນວນໜຶ່ງເນາະ ກໍຍັງບໍ່ທັນໄດ້ປະຕິບັດໄດ້ຕໍ່ກັບລະບຽບການຈະລາຈອນທາງບົກນີ້ ກໍພາໃຫ້ເກີດມີການລະເມີດກົດລະບຽບຈະລາຈອນເນາະ. ມັນສະແດງອອກຢູ່ໃນສະຖິຕິຂອງພວກເຮົານີ້ ໃນໄລຍະພວກເຮົາໄດ້ຕັ້ງຈຸດກວດກາເນາະ ໃນຂອບເຂດທົ່ວປະເທດນີ້ວ່າຊັ້ນຊະ ພວກເຮົາໄດ້ເຮັດວຽກງານກວດກາບັງຄັບໃຊ້ກົດໝາຍ ແລະ ວຽກງານໂຄສະນາໄປພ້ອມໆກັນ. ໃນນີ້ພວກເຮົາໄດ້ລົງ ໄດ້ໂຄສະນາທາງສື່ມວນຊົນ ກໍຄືແນະນຳການສັນຈອນພາກຖະໜົນ ໄດ້ທັງໝົດນະແມ່ນ 174 ຄັ້ງເນາະ, ມີຈຳນວນຄົນເຂົ້າຮ່ວມໃນຈຳນວນເກືອບ 2,000 ຄົນເນາະ. ນອກນັ້ນ ພວກເຮົາກໍໄດ້ຕັ້ງຈຸດກວດກາເນາະ ຜ່ານໃນຈຳນວນ 100 ກວ່າຈຸດນັ້ນແຫຼະເນາະ ຢູ່ໃນຂອບເຂດທົ່ວປະເທດ. ຊັ້ນຢູ່ໃນນີ້ກໍໄດ້ພົບເຫັນຜູ້ລ່ວງລະເມີດຢູ່ ກວດລົດທັງໝົດນີ້ 10,000 ກວ່າຄັນເນາະ ຖືວ່າ ແລ້ວກະໄດ້ພົບເຫັນຜູ້ລ່ວງລະເມີດນີ້ 10,223 ຄົນ, ໃນນັ້ນມີຍິງ 2,162 ຄົນເນາະ, ແລ້ວກະໄດ້ສຶກສາອົບຮົມນີ້ 8,000 ກວ່າຄົນເນາະ. ອັນນີ້ສະເພາະໃນການພວກເຮົາກວດເຫັນການລະເມີດ. ຈາກນັ້ນເນາະ ກໍມີຈຳນວນໜຶ່ງກໍໄດ້ລະເມີດກົດລະບຽບຈະລາຈອນ ແລະ ພາໃຫ້ເກີດອຸບັດຕິເຫດ, ເຊິ່ງມັນສະແດງອອກໃນຊ່ວງປີໃໝ່ທີ່ຜ່ານມາ ແຕ່ວັນທີ 11 ຫາວັນທີ 17 ເມສາ 2025 ທີ່ຜ່ານມານີ້ ມີອຸບັດຕິເຫດເກີດຂຶ້ນທັງໝົດໃນຈຳນວນ 7 ວັນນີ້ 313 ລາຍເນາະ. ຖ້າທຽບໃສ່ປີ 2024 ທີ່ຜ່ານມາ ຖືວ່າຫຼຸດລົງສາມລາຍ ເທົ່າກັບ 0.94% ເນາະ. ແລະ ໃນນັ້ນມີຄົນໃນພາຫະນະເປ່ເພເນາະ 538 ຄັນ ແລະ ຫຼຸດລົງ ຖ້າທຽບໃສ່ປີ 2024 ຖືວ່າຫຼຸດລົງ 29 ຄັນ ເທົ່າກັບ 5.11% ແລະ ຜູ້ໄດ້ຮັບບາດເຈັບ 521 ຄົນ ຖືວ່າຫຼຸດລົງຈາກ 2024 ນີ້ແມ່ນ 73 ຄົນ ເທົ່າກັບ 12.28% ແລະ ມີຜູ້ເສຍຊີວິດໃນປີນີ້ແມ່ນ 7 ວັນນີ້ 26 ຄົນ ແລະ ໃນນັ້ນມີຍິງເຈັດຄົນ. ຖ້າທຽບໃສ່ປີ 2024 ແລ້ວ ຫຼຸດລົງເຈັດຄົນ ເທົ່າກັບ 21.21% ເນາະ. ພາຫະນະຮ່ວມເກີດອຸບັດຕິເຫດທີ່ເກີດຂຶ້ນຫຼາຍ ແລະ ພາໃຫ້ເສຍຊີວິດ ແມ່ນເກີດຈາກລົດຈັກຕຳລົດຈັກ 86 ລາຍ ເສຍຊີວິດສາມຄົນ, ລົດຈັກຕຳຄົນຍ່າງ 14 ລາຍ ເສຍຊີວິດສາມຄົນ, ລົດຈັກລົ້ມເອງ 14 ລາຍ ເສຍຊີວິດຫ້າຄົນ, ລົດຈັກຕຳລົດບັນທຸກເຈັດລາຍ ເສຍຊີວິດສອງຄົນ, ລົດຈັກຕຳລົດຍົນ 85 ລາຍ ເສຍຊີວິດສາມຄົນ, ລົດຈັກຕຳກຳແພງສາມລາຍ ເສຍຊີວິດໜຶ່ງຄົນ, ລົດຈັກຕຳລົດຖີບເຈັດລາຍ ເສຍຊີວິດໜຶ່ງຄົນ, ລົດຈັກຕຳລົດຈັກ ແລະ ຕຳລົດຍົນສາມລາຍ ເສຍຊີວິດໜຶ່ງຄົນ, ລົດຈັກຕຳລັກມ້າລາຍໜຶ່ງລາຍ ເສຍຊີວິດໜຶ່ງຄົນ, ລົດຍົນຕຳລົດຍົນ 29 ລາຍ ເສຍຊີວິດໜຶ່ງຄົນ, ລົດຍົນປີ້ນເອງ 10 ລາຍ ເສຍຊີວິດໜຶ່ງຄົນ, ລົດຍົນຕຳຄົນຍ່າງຫົກລາຍ ເສຍຊີວິດສອງຄົນ, ລົດຍົນຕຳລັກມ້າລາຍສອງລາຍ ເສຍຊີວິດໜຶ່ງຄົນ, ລົດບັນທຸກຕຳເຮືອນໜຶ່ງລາຍ ເສຍຊີວິດໜຶ່ງຄົນ. ສາເຫດທີ່ພາໃຫ້ເກີດອຸບັດຕິເຫດສ່ວນໃຫຍ່ ແມ່ນມາຈາກການດື່ມສິ່ງມຶນເມົາ ມີ 75 ກໍລະນີ ເທົ່າກັບ 23.96%, ເສຍຊີວິດ 14 ຄົນ ເທົ່າກັບ 53.84%, ຂີ່ລົດໃຊ້ຄວາມໄວ 109 ກໍລະນີ ເທົ່າກັບ 34.82%, ເສຍຊີວິດແປດຄົນ ເທົ່າກັບ 30.76%, ບໍ່ປ່ອຍສິດ 50 ກໍລະນີ ເທົ່າກັບ 15.97%, ເສຍຊີວິດສາມຄົນ ເທົ່າກັບ 11.53 ສ່ວນຮ້ອຍ, ຊິງບໍ່ຮັບປະກັນ 31 ກໍລະນີ ເທົ່າກັບ 9.90 ສ່ວນຮ້ອຍ, ເສຍຊີວິດໜຶ່ງຄົນ ເທົ່າກັບ 3.84 ສ່ວນຮ້ອຍ, ປ່ຽນທິດທາງ 39 ກໍລະນີ ເທົ່າກັບ 12.46 ສ່ວນຮ້ອຍ ແລະ ເຕັກນິກ ເກົ້າກໍລະນີ ເທົ່າກັບ 2.87 ສ່ວນຮ້ອຍ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ເມື່ອເບິ່ງຈາກຕົວເລກຂໍ້ມູນຂອງການເກີດອຸບັດຕິເຫດ ຖ້າວ່າທຽບໃສ່ປີຜ່ານມາອາດຈະຫຼຸດລົງ ຫຼືວ່າຜູ້ທີ່ເສຍຊີວິດກໍອາດຈະຫຼຸດລົງ ແຕ່ວ່າໃນຂະນະດຽວກັນເບິ່ງຕົວເລກແລ້ວກໍຍັງສູງຢູ່. ແມ່ນແລ້ວ. ໜຶ່ງໃນສາເຫດຫຼັກຂອງການເກີດອຸບັດຕິເຫດນັ້ນກໍມາຈາກການດື່ມສິ່ງມຶນເມົາແລ້ວຂັບຂີ່ ແລະ ນັກຂັບຂີ່ນັ້ນບໍ່ປະຕິບັດຕາມກົດລະບຽບຈະລາຈອນ ເປັນອີກສາເຫດຫຼັກຂອງການເກີດອຸບັດຕິເຫດ. ເຈົ້າ. ທ່ານຜູ້ຊົມ ຈະພາທ່ານຜູ້ຊົມໄປຕິດຕາມເບິ່ງຂ່າວຈາກທາງທ້ອງຖິ່ນ ໄປທີ່ຂ່າວທາງແຂວງຜົ້ງສາລີກ່ອນ. ເມືອງໃໝ່ຂອງແຂວງຜົ້ງສາລີໄດ້ຈັດພິທີປາຖະກະຖາ ຫ້າວັນປະຫວັດສາດທີ່ສຳຄັນຂອງພັກຂອງຊາດ. ໃນພິທີໄດ້ຮັບຟັງການເລົ່າຫວນຄືນມູນເຊື້ອບັນດາວັນສຳຄັນຕ່າງໆ, ເຊິ່ງໄດ້ໃຫ້ຮູ້ວ່າການກຳເນີດ, ການເຕີບໃຫຍ່ຂະຫຍາຍຕົວ, ປະຫວັດຄວາມເປັນມາ ແລະ ການປະກອບສ່ວນຢ່າງຕັ້ງໜ້າອັນສຳຄັນເຂົ້າໃນພາລະກິດຕໍ່ສູ້ປະຕິວັດ, ຕໍ່ສູ້ຕ້ານການຮຸກຮານຂອງພວກສັດຕູ, ບໍ່ຍອມຈຳນົນຕໍ່ສັດຕູ ແລະ ພ້ອມທັງຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາປະເທດຊາດ. ຈາກນັ້ນໄດ້ຮັບຟັງມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີຄົບຮອບ 62 ປີ. ໃນໂອກາດນີ້, ທ່ານ ບຸນ ສູນວິເລີດ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວັນດັ່ງກ່າວ, ວັນທີ 5 ເມສາ ປີ 1961 ແມ່ນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ, ເປັນປະຫວັດສາດອັນສຳຄັນຂອງພັກຂອງຊາດ, ຂອງກຳລັງປ້ອງກັນຄວາມສະຫງົບ ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ເຊິ່ງໃນປີນີ້ເປັນປີຄົບຮອບ 64 ປີ ແຫ່ງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ແມ່ນກຳລັງປະກອບອາວຸດປະຕິວັດອັນແຫຼມຄົມ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ, ນຳພາເດັດຂາດໂດຍກົງຮອບດ້ານ, ເປັນກຳລັງທີ່ມາຈາກປະຊາຊົນໂດຍປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ກຳເນີດ ແລະ ຂະຫຍາຍຕົວໃນຂະບວນການຕໍ່ສູ້ປົດປ່ອຍຊາດທີ່ຕ້ານຈັກກະພັດຜູ້ຮຸກຮານ, ມີນ້ຳໃຈເສຍສະຫຼະເດັດດ່ຽວບໍ່ຍອມຈຳນົນ, ມີຄວາມສັດຊື່ບໍລິສຸດ ແລະ ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ. ເພື່ອສືບຕໍ່ເສີມຂະຫຍາຍທາດແທ້ມູນເຊື້ອຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ຕ້ອງສຸມໃສ່ດັ່ງນີ້: ຮັບປະກັນສະຖຽນລະພາບ ແລະ ຄວາມໝັ້ນຄົງດ້ານການເມືອງ, ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ປອດໄພທາງສັງຄົມໃຫ້ໜັກແໜ້ນ, ເພີ່ມທະວີຈັດຕັ້ງຜັນຂະຫຍາຍແນວທາງປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານໃຫ້ເລິກເຊິ່ງ ແລະ ກາຍເປັນໜ້າທີ່ຂອງປວງຊົນຢ່າງແທ້ຈິງ. ຕັ້ງໜ້າແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ເຮັດໃຫ້ສັງຄົມມີຄວາມເປັນລະບຽບຮຽບຮ້ອຍ, ການເມືອງ, ເສດຖະກິດ, ວັດທະນະທຳສັງຄົມມີການພັດທະນາຢ່າງຕໍ່ເນື່ອງ. ພ້ອມນີ້ໃນພິທີຍັງໄດ້ຈັດການເລື່ອນຊັ້ນໃຫ້ນາຍຕຳຫຼວດ, ໂດຍໄດ້ເລື່ອນຊັ້ນວ່າທີ່ຂຶ້ນຮ້ອຍຕີສອງສະຫາຍ, ຊັ້ນຮ້ອຍຕີຂຶ້ນຊັ້ນຮ້ອຍໂທຫົກສະຫາຍ, ຂຶ້ນຊັ້ນຮ້ອຍໂທ ຂຶ້ນຊັ້ນຮ້ອຍເອກສາມສະຫາຍ, ຊັ້ນຮ້ອຍເອກຂຶ້ນຊັ້ນພັນຕີໜຶ່ງສະຫາຍ ແລະ ຊັ້ນພັນຕີຂຶ້ນຊັ້ນພັນໂທ ໜຶ່ງສະຫາຍ. ໃຫ້ກຽດປະດັບຊັ້ນໂດຍທ່ານພັນໂທ ສົມຈັນ ອຸດວງວິໄລ ແລະ ທ່ານພັນໂທ ຫົງຄຳ ສັດສະດີ ຄະນະກອງບັນຊາການ ປກສ ເມືອງໃໝ່ ແຂວງຜົ້ງສາລີ. ເມືອງພຽງ ແຂວງໄຊຍະບູລີ ຈັດພິທີເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີວ່າດ້ວຍການກວດກາແຮ່ຄຳຕົກຂ້ອນຫີນຊາຍຕາມສາຍນ້ຳ. ໂດຍການເປັນກຽດເຂົ້າຮ່ວມ ແລະ ໃຫ້ກຽດເຜີຍແຜ່ເອກະສານໂດຍ ທ່ານນາງ ດາວັນ ພະວົງຈິດ ຮອງເລຂາພັກເມືອງ ຜູ້ຊີ້ນຳວຽກງານການເມືອງແນວຄິດ ວຽກງານພັກພະນັກງານຂອງເມືອງ, ມີບັນດາການນຳຂອງເມືອງ, ຫົວໜ້າຫ້ອງ, ຫົວໜ້າຫ້ອງການ, ເລຂາໜ່ວຍພັກນາຍບ້ານ, ລັດວິສາຫະກິດ, ພ້ອມດ້ວຍພະນັກງານທະຫານຕຳຫຼວດພາຍໃນເມືອງເຂົ້າຮ່ວມຮັບຟັງ. ພິທີໄດ້ເຜີຍແຜ່ເຊື່ອມຊຶມຄຳສັ່ງຂອງທ່ານນາຍົກລັດຖະມົນຕີ ວ່າດ້ວຍການຕິດຕາມ ແລະ ການແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍຕາມສາຍນ້ຳຫ້ວຍຮ່ອງ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆໃນຂອບເຂດທົ່ວປະເທດ. ໂດຍບາງຕອນຂອງເນື້ອໃນຄຳສັ່ງດັ່ງກ່າວ ແມ່ນໃຫ້ຍຸຕິຖາວອນການອອກອະນຸຍາດການຂຸດຄົ້ນແຮ່ຄຳຕົກຂ້ອນທຸກຮູບແບບໃນຂອບເຂດທົ່ວປະເທດ, ໃຫ້ເລັ່ງການຫັນໂຄງການການທົດລອງໄປສູ່ກົນໄກປົກກະຕິ ໃຫ້ສອດຄ່ອງກັບກົດໝາຍກຳນົດ, ສືບຕໍ່ໂຈະການພິຈາລະນາອະນຸມັດໂຄງການແຮ່ທາດໃໝ່ສຳລັບແຮ່ໂລຫະທາດ ແລະ ມາດຕະການຈັດຕັ້ງປະຕິບັດ ເພື່ອເຮັດໃຫ້ການນຳທຸກຂັ້ນ, ພະນັກງານທຸກພາກສ່ວນ ຕະຫຼອດຮອດປະຊາຊົນບັນດາເຜົ່າ ຮັບຮູ້ເຂົ້າໃຈການເພີ່ມທະວີວຽກງານຄຸ້ມຄອງກວດກາ ແລະ ການແກ້ໄຂບັນຫາການພັດທະນາແຮ່ທາດຕ່າງໆ, ລວມທັງແຮ່ຄຳຕົກຂ້ອນ, ການດູດຫີນ, ແຮ່ ແລະ ຊາຍໃນຂອບເຂດທົ່ວປະເທດ ໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການຕ່າງໆທີ່ກຳນົດອອກໃນແຕ່ລະໄລຍະ. ພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ຈັດພິທີທຳລາຍສິນຄ້າໝົດອາຍຸ ແລະ ນຳເຂົ້າບໍ່ຖືກຕ້ອງຕາມກົດໝາຍ. ໂດຍການເຂົ້າຮ່ວມຂອງທ່ານ ບົວວອນ ວົງປັນຍາ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາພະແນກການອ້ອມຂ້າງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ຕາງໜ້າພະແນກອຸດສາຫະກຳ ແລະ ການຄ້າແຂວງໄດ້ລາຍງານກ່ຽວກັບການເຄື່ອນໄຫວກວດກາສິນຄ້າທີ່ລະເມີດລະບຽບກົດໝາຍສິນຄ້າຢູ່ແຂວງຊຽງຂວາງ ສາມາດຮິບສິນຄ້າໄດ້ຄື ສິນຄ້າໝົດອາຍຸ ແລະ ເສື່ອມຄຸນນະພາບ ມີຈຳນວນ 23 ລາຍການ, ສິນຄ້ານອກລະບົບມີສອງລາຍການ, ໃນນັ້ນປະກອບມີ ເບຍບີບີໂກ ຈຳນວນ 134 ແກັດ, ຢາສູບຈຳນວນ 30 ຊອງ, ລວມມູນຄ່າທັງໝົດ 38 ລ້ານກວ່າກີບ. ພ້ອມດຽວກັນ, ສິນຄ້າບາງປະເພດຍັງໄດ້ໄປທຳລາຍຢູ່ທີ່ສະໜາມຖິ້ມຂີ້ເຫຍື້ອບ້ານມ່ວງພາ ເມືອງແປກ ແຂວງຊຽງຂວາງ. ທັງນີ້ກໍເພື່ອເປັນການສະກັດກັ້ນຕໍ່ຜູ້ລະເມີດໃນການຈຳໜ່າຍສິນຄ້າທີ່ບໍ່ຖືກຕ້ອງ, ສິນຄ້າໝົດອາຍຸ ແລະ ສິນຄ້າເສື່ອມຄຸນນະພາບ, ພ້ອມທັງແນໃສ່ຮັບປະກັນໃຫ້ແກ່ຜູ້ບໍລິໂພກສິນຄ້າທີ່ມີຄຸນນະພາບ. ໄດ້ມີການຈັດກອງປະຊຸມເພື່ອແລກປ່ຽນບົດຮຽນຂອງທາງວຽກງານຂະແໜງພາຍໃນ ລະຫວ່າງພະແນກພາຍໃນຂອງທາງແຂວງເຊກອງ ແລະ ແຂວງອຸດົມໄຊ. ແຂວງເຊກອງນຳໂດຍທ່ານ ພັນສອນ ແສນສົ່ງເສີມ ຫົວໜ້າພະແນກພາຍໃນແຂວງ, ແຂວງອຸດົມໄຊນຳໂດຍທ່ານ ພົມມາ ວັນນະກຳ ກຳມະການພັກແຂວງ, ຫົວໜ້າພະແນກພາຍໃນແຂວງອຸດົມໄຊ ພ້ອມດ້ວຍຄະນະພະແນກ, ຫົວໜ້າ, ຮອງຫົວໜ້າຂະແໜງ ແລະ ພະນັກງານວິຊາການຂະແໜງພາຍໃນສອງແຂວງເຂົ້າຮ່ວມ. ໃນກອງປະຊຸມ, ຕາງໜ້າພະແນກພາຍໃນທັງສອງແຂວງໄດ້ຜັດປ່ຽນກັນຂຶ້ນລາຍງານສະພາບລວມ ແລະ ການຈັດຕັ້ງປະຕິບັດວຽກງານຂະແໜງພາຍໃນ ເພື່ອແລກປ່ຽນນຳກັນ. ທ່ານ ຊາຍສະໝອນ ພິທັກສິນ ຮອງຫົວໜ້າພະແນກພາຍໃນແຂວງເຊກອງ ໃຫ້ຮູ້ວ່າ ເຊກອງມີພະນັກງານໃນຂະແໜງພາຍໃນທັງໝົດ 79 ຄົນ, ຍິງ 21 ຄົນ. ໃນນີ້ຂັ້ນແຂວງມີ 33 ຄົນ, ຍິງ 11 ຄົນ, ໄດ້ເຄື່ອນໄຫວວຽກງານມີຜົນສຳເລັດຫຼາຍດ້ານທີ່ໜ້າເພິ່ງພໍໃຈ ເປັນຕົ້ນ ວຽກຄຸ້ມຄອງລັດຖະກອນທົ່ວແຂວງ ມີລັດຖະກອນ 4,645 ຄົນ, ຍິງ 2,004 ຄົນ. ໃນນັ້ນພະນັກງານຂັ້ນແຂວງ 1,631 ຄົນ, ຍິງ 688 ຄົນ, ສຳເລັດການອອກບັດ ແລະ ມອບບັດລັດຖະກອນໄລຍະທີ 1 ຈຳນວນ 934 ຄົນ, ບັນຈຸລັດຖະກອນໃໝ່ສາຍຕັ້ງ ແລະ ສາຍຂວາງ ຕາມການແບ່ງປັນຕົວເລກຂອງກະຊວງພາຍໃນໃນປີ 2024 ມີທັງໝົດ 25 ຕົວເລກ, ຂັ້ນແຂວງ ເຈັດຕົວເລກ, ຂັ້ນເມືອງ 18 ຕົວເລກ. ປະຕິບັດວິໄນພະນັກງານລັດຖະກອນທີ່ກະທຳຜິດຕໍ່ກົດໝາຍລັດຖະກອນ ຈຳນວນ 17 ຄົນ, ຍິງໜຶ່ງຄົນ, ຍົກຍ້າຍພາຍໃນ ແລະ ຕ່າງແຂວງ 15 ຄົນ, ຍິງສີ່ຄົນ. ວຽກງານຄຸ້ມຄອງເອກະສານແຂ່ງຂັນ ແລະ ຍ້ອງຍໍອັນພົ້ນເດັ່ນໃນປີ 2024 ນີ້, ແຂວງເຊກອງໄດ້ປະຕິບັດການຍ້ອງຍໍປະເພດຕ່າງໆ ໃນວັນສະເຫຼີມສະຫຼອງວັນສ້າງຕັ້ງແຂວງຄົບຮອບ 40 ປີ ໃຫ້ທຸກພາກສ່ວນໃນສັງຄົມທີ່ປະກອບສ່ວນພັດທະນາແຂວງເຊກອງ ຄື ປະ ະດັບຫຼຽນໄຊແຮງງານຊັ້ນໜຶ່ງໃຫ້ແຂວງເຊກອງໜຶ່ງໜ່ວຍ, ຫຼຽນໄຊພັດທະນາຊັ້ນສາມຜູ້ປະກອບການສີ່ໜ່ວຍ, ຫຼຽນກ້າພັດທະນາເຈັດໜ່ວຍ, ໃບຍ້ອງຍໍຂັ້ນແຂວງໃຫ້ກົມກອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ພະນັກງານບຳນານ, ບໍລິສັດ, ຜູ້ປະກອບການ 4,680 ໃບ, ໃບຊົມເຊີຍຂັ້ນແຂວງ 3,290 ໃບ, ໃບກຽດຕິຄຸນ 15 ໃບ. ວຽກງານຄຸ້ມຄອງພົນລະເມືອງ, ຊົນເຜົ່າ ແລະ ສາສະໜາ ໄດ້ເປີດຂະບວນການຈົດທະບຽນການເກີດຜ່ານລະບົບຄຸ້ມຄອງພົນລະເມືອງເອເລັກໂຕນິກຢູ່ 15 ບ້ານຂອງເມືອງລະມາມ, ຈົດທະບຽນຢັ້ງຢືນການເກີດໄດ້ 4,817 ຄົນ, ຈົດທະບຽນການແຕ່ງດອງໃຫ້ພົນລະເມືອງລາວດ້ວຍກັນ 26 ຄູ່, ພົນລະເມືອງລາວກັບຄົນຕ່າງປະເທດໜຶ່ງຄູ່, ຈົດທະບຽນການຢ່າຮ້າງດ້ວຍຄວາມສະໝັກໃຈ 19 ຄູ່, ປ່ຽນຊື່ 16 ຄົນ, ຍິງແປດຄົນ, ປ່ຽນນາມສະກຸນ 12 ຄົນ, ຍິງຫ້າຄົນ, ຈົດທະບຽນຢັ້ງຢືນເສຍຊີວິດ 119 ຄົນ, ຍິງ 72 ຄົນ. ຈາກນັ້ນທີ່ປະຊຸມໄດ້ມີການປະກອບຄຳຄິດຄຳເຫັນ ເພື່ອເປັນການແລກປ່ຽນຖອດຖອນບົດຮຽນ ເພື່ອແນໃສ່ເຮັດໃຫ້ວຽກງານຂະແໜງການພາຍໃນສອງແຂວງເຊກອງ ອຸດົມໄຊ ໃຫ້ມີບາດກ້າວໃໝ່ ແລະ ມີການພັດທະນາໄປໃນທ່າດີຂຶ້ນ, ທັງຮັບປະກັນການປະຕິບັດວຽກງານມີປະສິດທິຜົນສູງຂຶ້ນກວ່າເກົ່າ. ການນຳເມືອງໄຊຈຳພອນ ແຂວງບໍລິຄຳໄຊ ຕ້ອນຮັບການເຂົ້າອວຍພອນປີໃໝ່ຈາກການນຳແຂວງຮ່າຕິ່ງ ແລະ ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ. ການນຳເມືອງກອນກວາງ, ເມືອງແອງເຊິນ, ແທງເຈືອງ ແລະ ເມືອງເຮືອງເຊິນ ແຂວງຮ່າຕິ່ງ, ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເຂົ້າອວຍພອນການນຳເມືອງໄຊຈຳພອນ ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2568. ການນຳເມືອງກອນກວາງ ນຳພາໂດຍສະຫາຍ ຟານ ຈອງບິງ ຄະນະປະຈຳພັກເມືອງ, ຮອງປະທານອົງການປົກຄອງເມືອງ, ເມືອງແອງເຊິນ ນຳພາໂດຍສະຫາຍ ຮວງ ສວນເກືອງ ຄະນະປະຈຳພັກເມືອງ, ຮອງປະທານອົງການປົກຄອງເມືອງ, ເມືອງແທງເຈືອງ ນຳໂດຍສະຫາຍ ງຽນ ຈອງແອງ ຄະນະປະຈຳພັກເມືອງ, ຮອງປະທານອົງການປົກຄອງເມືອງ ແລະ ເມືອງເຮືອງເຊິນ ນຳໂດຍສະຫາຍ ງຽນ ຫວຽດຊຸງ ຮອງເລຂາພັກເມືອງ, ຜູ້ປະຈຳການຄະນະປະຈຳພັກເມືອງ, ໂດຍການຕ້ອນຮັບຢ່າງອົບອຸ່ນຂອງສະຫາຍ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ພ້ອມດ້ວຍຄະນະພັກຄະນະນຳຂັ້ນເມືອງ. ໂອກາດດັ່ງກ່າວ, ການນຳເມືອງຂອງສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ກ່າວຄຳອວຍພອນເນື່ອງໃນໂອກາດວັນບຸນປີໃໝ່ລາວ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນທີ່ສຸດສຳລັບພັກລັດຖະບານ ກໍຄືປະຊາຊົນລາວອ້າຍນ້ອງ ແລະ ເປັນວັນໜຶ່ງທີ່ມີຄວາມເບີກບານມ່ວນຊື່ນສຳລັບປະຊາຊົນລາວບັນດາເຜົ່າໃນວັນບຸນປີໃໝ່. ພ້ອມກັນນັ້ນ, ການນຳເມືອງສີ່ເມືອງຍັງໄດ້ອວຍພອນມາຍັງຄະນະບໍລິຫານງານພັກເມືອງ ຕະຫຼອດຮອດພະນັກງານນັກຮົບ, ປະຊາຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະ ພໍ່ແມ່ປະຊາຊົນຊາວເມືອງໄຊຈຳພອນ ແຂວງບໍລິຄຳໄຊ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ພ້ອມກັນຫຼິ້ນບຸນປີໃໝ່ໃຫ້ມີຄວາມເບີກບານມ່ວນຊື່ນ ແລະ ມີຄວາມປອດໄພ. ອວຍພອນຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ, ສອງພັກ ລາວ-ຫວຽດນາມ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ຈົ່ງນັບມື້ແໜ້ນແຟ້ນ ແລະ ຈະເລີນງອກງາມຍິ່ງໆຂຶ້ນໄປ. ຈາກນັ້ນ, ສະຫາຍ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ກໍໄດ້ສະແດງຄວາມຂອບໃຈມາຍັງຄະນະພັກຄະນະນຳເມືອງກອນກວາງ, ເມືອງແອງເຊິນ, ແທງເຈືອງ ແລະ ເມືອງເຮືອງເຊິນ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ເສຍສະຫຼະເວລາມາຢ້ຽມຢາມເມືອງໄຊຈຳພອນ ພ້ອມທັງອວຍພອນໃນວັນບຸນປີໃໝ່ລາວ ພ.ສ. 2568. ສະຫາຍຍັງໄດ້ຝາກຄວາມຢ້ຽມຢາມຖາມຂ່າວໄປເຖິງການນຳພັກລັດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ອວຍໄຊໃຫ້ພອນສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ ກໍຄືເມືອງໄຊຈຳພອນ ແລະ ເມືອງກອນກວາງ, ເມືອງແອງເຊິນ, ແທງເຈືອງ ແລະ ເມືອງເຮືອງເຊິນ ແຂວງຮ່າຕິ່ງ, ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ນັບມື້ນັບເລິກເຊິ່ງ ແລະ ໝັ້ນຄົງທະນົງແກ່ນຂຶ້ນໄປເລື້ອຍໆ. ສະຫະພັນກຳມະບານຂອງທາງແຂວງເຊກອງ ແລະ ແຂວງກວາງນາມ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມີການເຊັນບົດບັນທຶກໃນການສືບຕໍ່ການຮ່ວມມືໄລຍະແຕ່ປີ 2025 ເຖິງ 2030. ຝ່າຍແຂວງເຊກອງເຂົ້າຮ່ວມມີທ່ານ ຄຳພາ ໄຊຍະແສງ ຄະນະບໍລິຫານງານສູນກາງກຳມະບານລາວ, ປະທານສະຫະພັນແຂວງເຊກອງ, ຝ່າຍແຂວງກວາງນາມ ມີທ່ານ ລິວ ວັນເທືອງ ຮອງປະທານສະຫະພັນແຮງງານແຂວງກວາງນາມ ສາທາລະນະລັດສັງຄົມນິຍົມຫວຽດນາມ, ມີຂະແໜງການກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໂດຍປະຕິບັດຕາມບົດບັນທຶກການຮ່ວມມືລະຫວ່າງສູນກາງສະຫະພັນກຳມະບານລາວ ແລະ ສະຫະພັນແຮງງານໃຫຍ່ຫວຽດນາມ ໄລຍະ 2023 ຫາ 2028, ສະຫະພັນແຮງງານແຂວງກວາງນາມ ຂຶ້ນກັບສະຫະພັນແຮງງານຫວຽດນາມ ແລະ ສະຫະພັນກຳມະບານແຂວງເຊກອງ ຂຶ້ນກັບສູນກາງສະຫະພັນກຳມະບານລາວ ໄດ້ ໄດ້ເຫັນດີເປັນເອກະພາບແລກປ່ຽນຂໍ້ມູນຂ່າວສານລະຫວ່າງສອງອົງການ ເພື່ອສ້າງສາຍພົວພັນມິດຕະພາບ ແລະ ການຮ່ວມມືໃນການເຄື່ອນໄຫວວຽກງານກຳມະບານ ແລະ ໃນການກໍ່ສ້າງສາຍພົວພັນມິດຕະພາບບົນຈິດໃຈເຄົາລົບຊ່ວຍເຫຼືອເຊິ່ງກັນແລະກັນ ຕາມຫຼັກການສະເໝີພາບ, ຕ່າງຝ່າຍຕ່າງມີຜົນປະໂຫຍດ, ເຄົາລົບ ແລະ ປະຕິບັດຕາມກົດໝາຍຂອງສອງປະເທດ, ແນໃສ່ເປົ້າໝາຍປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ, ເປັນການແລກປ່ຽນປະສົບການໃນການຊີ້ນຳ ແລະ ການຈັດຕັ້ງການເຄື່ອນໄຫວວຽກງານກຳມະບານເປັນປົກກະຕິ, ແລກປ່ຽນແບບແຜນວິທີເຮັດວຽກທີ່ດີ, ມີປະສິດທິຜົນໃນການເຄື່ອນໄຫວວຽກງານກຳມະບານ, ຍົກສູງສະຫວັດດີການສັງຄົມ, ປະກອບສ່ວນຊຸກຍູ້ມູນເຊື້ອມິດຕະພາບ ແລະ ຄວາມສາມັກຄີລະຫວ່າງສອງແຂວງ. ນອກນີ້ຍັງເພື່ອຍູ້ແຮງວຽກງານໂຄສະນາອົບຮົມອັນເປັນມູນເຊື້ອຂອງເພື່ອນມິດບ້ານໃກ້ເຮືອນຄຽງ, ຄວາມສາມັກຄີແບບພິເສດລະຫວ່າງສອງຊາດລາວຫວຽດນາມ ໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ. ພ້ອມດຽວກັນນີ້, ສະຫະພັນແຮງງານແຂວງກວາງນາມ ສາທາລະນະລັດສັງຄົມນິຍົມຫວຽດນາມ ຈະໄດ້ຊ່ວຍເຫຼືອໃນການບຳລຸງກໍ່ສ້າງ, ຈັດຊຸດບຳລຸງຝຶກອົບຮົມໄລຍະສັ້ນ ໃຫ້ແກ່ພະນັກງານກຳມະບານແຂວງເຊກອງ, ສ້າງເງື່ອນໄຂໃຫ້ພະນັກງານກຳມະບານແຂວງເຊກອງ ໄດ້ຮຽນພາສາຫວຽດນາມ ໃນໂຄງການຫຼັກສູດບຳລຸງກໍ່ສ້າງພາສາຫວຽດນາມຕື່ມອີກ. ຈາກນັ້ນໃນພິທີກໍໄດ້ຮ່ວມລົງນາມເຊັນບົດບັນທຶກຮ່ວມກັນຢ່າງເປັນທາງການ ໂດຍມີຄະນະທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ຝ່າຍແຂວງເຊກອງລົງນາມໂດຍທ່ານ ຄຳພາ ໄຊຍະແສງ ປະທານສະຫະພັນກຳມະບານແຂວງ, ຝ່າຍແຂວງກວາງນາມໂດຍທ່ານ ລິວ ວັນເທືອງ ຮອງປະທານສະຫະພັນແຮງງານແຂວງກວາງນາມ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າລຸ້ນວັນໃໝ່ໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານໃຫ້ກຽດຕິດຕາມຮັບຊົມ. ພວກເຮົາທັງສອງພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ. ສະບາຍດີ.